ໄປປ່າເອົາໄປ ໄປຫຍັງ ໂຕອີຫຍັງ ບໍ່ຖາມແມ່ຄ້າ. ໂອ້ ງູສິງກໍມີ ໂຕລະລາຍ ງູ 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 ງູສິງ ງູສິງ. ຖົງໃດແມ່ຄ້າ? ແສນປາຍ. ອັນນີ້ເດ້ ຖົງເທົ່າໃດ? ຖົງລະ 20 ເດ້. ກະປູບໍ່? ເດ້ແລ້ວນີ້ ຖົງໜຶ່ງ ຖົງນີ້. ເອົາຖົງໜຶ່ງ. ຈະໄດ້ມີໂຕແມ່ຫຼາຍ. ກະປູກ່ອນພີ່ນ້ອງ ຖົງລະ 20 ພັນ ເປັນເງິນບາດກະ 40 ບາດເນາະ 40 ບາດຖົງໜຶ່ງພີ່ນ້ອງ ກະປູຖົງລະ 40 ບາດ ຊື້ມາໃຫ້ເຖົ້າແມ່. ອັນນີ້ຈິຫຼໍ່ນີ້ ອໍ ຈິຫຼໍ່ ກະປູນາ ນີ້ ບໍ່ມີດອກກະປູທະເລບ້ານເຮົາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຢູ່ທີ່ຕະຫຼາດດົງ ຢູ່ຕະຫຼາດດົງພີ່ນ້ອງ. ດຽວຊິເຂົ້າພາໄປເລາະເບິ່ງໃນຕະຫຼາດດົງເນາະ. ເມື່ອກ່ອນມັນເປັນກະທ່ອມແບບວ່າ ເປັນກະທ່ອມແບບຫຍ້າ ເປັນກະທ່ອມນ້ອຍໆເນາະ ແຕ່ດຽວນີ້ເຂົາເຈົ້າເຮັດໃໝ່ ເປັນແບບຫຼັງຄາແບບນີ້ເລີຍພີ່ນ້ອງ. ໄປ ດຽວເຂົ້າໄປເລາະເບິ່ງ ຂອງປ່າມີຫຍັງແດ່ພີ່ນ້ອງ. ຕະຫຼາດປ່າຫັ້ນແຫຼະ ບ້ານເຮົາເອີ້ນວ່າຕະຫຼາດດົງ. ໄປ ເຂົ້າໄປເລາະເບິ່ງ. ໄປພີ່ນ້ອງ ເຂົ້າໄປເລາະເບິ່ງຂອງປ່າຂອງດົງ. ອັນນີ້ມີແຕ່ພວກແບບວ່າຄົນເຂົາເຈົ້າຜ່ານເນາະ ຄົນໃນເມືອງໃນຫຍັງເຂົາເຈົ້າຜ່ານເສັ້ນນີ້ ເຂົາເຈົ້າກໍລົງມາແວະຊື້ຂອງ. ໄປເບິ່ງໂຊນໃດນີ້? ໄປແລ້ວ ໄປເລື້ອຍໆ. ເບິ່ງມີຫຍັງແດ່ຂາຍ. ໂອ້ ຮາກໄມ້ແຕ່ຈັກຄົນ ອີຫຍັງເດີ? ອໍ ຮາກອຽງດອນ ຮາກອຽງດອນ ຮາກອຽງດອນ. ຫອຍ ຂຽດແຫ້ງບໍ່ນີ້? ແມ່ນ ກົບກໍມີ. ອໍ ນີ້ກົບເນາະ. ເຮັດແຊບໆ. ປາໂທ້ ນຳໆ ພີ່ນຳ. ດຽວເລາະເບິ່ງກ່ອນ ດຽວຊິ ມື້ດຽວຂາຍຝາກ. ອ້າວ ແມ່ ມາເຮົາກໍໄດ້. ອ້າວ ມາມື້ວານນີ້ ເອົາໄປມາແຕ່ພະທາດໂພນ. ໂອ້ຍ ຫຍັງນີ້? ຕິບເຂົ້າ ຕິບເຂົ້າ. ງາມເນາະ. ເບິ່ງພີ່ນ້ອງ ເອີ ອັນໃດ ອໍ ອີຫຍັງ? ໂອ້ ໄກ່ ໄກ່ປ່າ. ໄກ່ປ່າເອົາໄປ ໄປຫຍັງ? ໂຕອີຫຍັງ? ບໍ່ຖາມແມ່ຄ້າ. ໂອ້ ງູສິງກໍມີ. ໂຕລະລາຍ ງູ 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 ງູສິງ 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 ງູສິງ. ອໍ ດຳໆ ນີ້ ດຳ. ອໍ ເທົ່າໃດຄັກອັນນີ້ນີ້ ຂອງແມ. ເອີ ຄັກອັນນີ້ ເນາະ ມີສີມື. ໄປ ເດັກເດ້ ທຸກຄົນມາເບິ່ງເດ້. ນີ້ເຕົ່າກໍແມ່ນ ເຕົ່າ ອຽນ ໂລ 170,000. ປາໄຫຼ ປາໄຫຼ. ໂອ້ ກະຕ່າຄືງາມແທ້ນີ້ ເອີ ພີ່ນ້ອງ. ໂອ້ຍ ງາມເລີຍ ມັນທອດ. ອະໄລເຮັດຫຍັງ? ເຮັດລິ້ນຈື່ ເຮັດຫຍັງ? ກະຕ່າໄດ້ງາມອີ່ຫຼີ. ອໍ ໂທ້ ຕິບເຂົ້າໜ້ອຍ ງາມແທ້ນີ້ ນີ້ເລີຍພີ່ນ້ອງ. ແຕ່ອັນງາມໆ ນັ້ນເດ້ ຕິບເຂົ້າໜ້ອຍ. ໂອ້ ຈາມເອັນ ຈາມເອັນ ໝາກແຮງນີ້ເດີ ເຮີ້ຍ. ໝາກຂາມນີ້ ໝາກຂາມຫວານບໍ່? ນີ້ໃສ່ຖົງເທົ່າໃດ? ໝາກຂາມ ປະ ຂະໝໍກັນໄດ້ເນາະ. ປະ ແອັບເປິ້ນ ຫາກໍມາເມື່ອວານນີ້. ມາເລາະຫຼິ້ນ ຊື້ແລ້ວນຳແມ່ຮະ ນຳລູກບໍ່ໄດ້ຊື້ໄດ໋ ນຳລູກ. ແມ່ທອດ ຂາຍຂອງ ຊື້ແລ້ວ ຊື້ແລ້ວ. ໄປ ນ້ອງເລາະຄົບແລ້ວ ປະມານນີ້ແຫຼະ. ອີຫຍັງນະ? ອີຫຍັງນະ? ແມ່ນບໍ່ວະ? ນາງເອດອນ ເອດອນ ປະມານນີ້ແຫຼະ. ອໍ ກິນເຫຼົ້າ ກິນເຫຼົ້າກັນ ນີ້ຜູ້ທີ່ມາໃຫ້ແກ ກິນເຫຼົ້າກັນ. ຖົງໃດແມ່ຄ້າ? ແສນໄປ. ອັນນີ້ເດ້ ຖົງເທົ່າໃດ? ຖົງລະ 20. ກະປູບໍ່? ເທແລ້ວນີ້ ຖົງໜຶ່ງ ຖົງນີ້. ເອົາຖົງໜຶ່ງ. ຈະໄດ້ມີແຕ່ແມ່ຫຼາຍຢູ່. ເອົາຖົງໜຶ່ງ. ມີເງິນໜ້ອຍ ເງິນບໍ່ມີ. ຈ່າຍໃຫ້ລາວແດ່ ຍັງບໍ່ມີເງິນໜ້ອຍເດີ. ຮະ? 20,000 ເອງ ຈ່າຍແລ້ວ. ກະປູ ຊື້ກະປູກ່ອນພີ່ນ້ອງ. ຖົງລະ 20,000 ເປັນເງິນບາດກະ 40 ບາດເນາະ. 40 ບາດຖົງໜຶ່ງພີ່ນ້ອງ ກະປູ ຖົງລະ 40 ບາດ. ຊື້ມາໃຫ້ເຖົ້າແມ່. ອັນນີ້ຈິຫຼໍ່ນີ້ ອໍ ຈິຫຼໍ່ ກະປູນາ ນີ້ ບໍ່ມີດອກກະປູທະເລບ້ານເຮົາ. ປະ ບາດນີ້ເຮົາກັບ ນັ່ງລົດມາໄກພີ່ນ້ອງເອີຍ ພຸ້ນ ເລີຍຫຼັກ 3 ມາຮອດທາດໂພນ ແລ້ວກໍເວັ້ນວົນມາຕະຫຼາດດົງພີ່ນ້ອງ ປະມານນີ້ເນາະ. ປະ ບາດນີ້ເຮົາກໍຊິໄດ້ປິດຄລິບແລ້ວ ໄວ້ພົບກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ ໄປແລ້ວ.